ສະບາຍດີເນາະທຸກທ່ານ, ໃນຄລິບນີ້ແມ່ນທີມງານຍິ້ມລາວຂໍສະເໜີກ່ຽວກັບ 10 ອັນດັບເນັດໄອດອລຍິງຂອງລາວປະຈຳປີ 2017. ອັນດັບທີ 10 ອັນດັບທີ 10 ເນາະ ກິ່ງປາກເຊ ຫຼືວ່າກິ່ງເນາະ ເພິ່ນໃສ່ຢູ່ໃນເຟສບຸກ ເພິ່ນວ່າກິ່ງປາກເຊ. ຜູ້ຕິດຕາມເຟສບຸກຂອງເພິ່ນແມ່ນມີຈຳນວນຢູ່ 50,165 ຄົນ. ເຊິ່ງກິ່ງປາກເຊເປັນ ເພິ່ນສ້າງຄອບຄົວແລ້ວເນາະ ແຕ່ວ່າໜ້າຕາ ຫຼືວ່າຫຸ່ນຮອຍຍັງຮັກສາຫຸ່ນດີເນາະ. ນີ້ກໍແມ່ນຮູບຄອບຄົວທີ່ໜ້າຮັກຂອງເພິ່ນ. ຕໍ່ອັນດັບທີ 9 ເລີຍເນາະ. ອັນດັບທີ 9 ເນາະ ໄດ້ແກ່ດີເຈໜູນາ ເຊິ່ງເພິ່ນເຮັດອາຊີບເປັນດີເຈ ມີຜູ້ຕິດຕາມຢູ່ 61,750 ຄົນເນາະ. ເພິ່ນເຮັດວຽກຢູ່ມາຣີນາໄນຄລັບເນາະ ຢູ່ນະຄອນຫຼວງວຽງຈັນ. ຕໍ່ອັນດັບທີ 8 ເລີຍ. ອັນດັບທີ 8 ແມ່ນເຟສບຸກຂອງບີເນາະ ເຊິ່ງເພິ່ນມີຜູ້ຕິດຕາມຢູ່ 68,307 ຄົນ. ເພິ່ນອາໄສຢູ່ວຽງຈັນ ແລະກະງານຂອງເພິ່ນໜ້າຊິແມ່ນນາງແບບ ຖ້າບໍ່ຜິດເນາະບີ. ຖ້າສົມມຸດຜິດ ຫຼືວ່າມີຫຍັງເພີ່ມເຕີມ ຢ່າລືມຄອມເມັນມານະບີ. ຕໍ່ອັນດັບທີ 7 ເລີຍ. ອັນດັບທີ 7 ແມ່ນເຟສບຸກຂອງບຸງກີ້ເນາະ ພີລາວວົງ ສາວຄົນນີ້ເຊັກຊີໜ້າຮັກ ເພິ່ນໃສ່ໃນເຟສບຸກຂອງເພິ່ນເນາະ ມີຜູ້ຕິດຕາມຢູ່ 79,368 ຄົນເນາະ. ອາຊີບຂອງເພິ່ນແມ່ນຮັບວຽກເປັນເອັມຊີ ຕິດຕໍ່ໄດ້ໃນເຟສບຸກຂອງເພິ່ນ. ອັນດັບທີ 6 ແມ່ນມິວແກ້ວມະນີ ເປັນຄົນເມືອງໄກສອນພົມວິຫານ ແຂວງສະຫວັນນະເຂດເນາະ ມີຜູ້ຕິດຕາມຢູ່ 109,161 ຄົນ. ເພິ່ນຮັບງານຖ່າຍແບບໂຄສະນາທົ່ວໄປ. ໜ້າຕາແມ່ນງາມເນາະ ສົມກັບເປັນນາງແບບ. ຫຼາຍໆທ່ານຄົງຈະເຫັນຕາມເຟສບຸກທີ່ມີຮູບເພິ່ນຢູ່. ໂອເຄເນາະ ເຂົ້າອັນດັບທີ 5 ກັນເລີຍ. ອັນດັບທີ 5 ເນາະ ສຸດາ ວັນທອງທິບ ມີຜູ້ຕິດຕາມຢູ່ 120,380 ຄົນ ອາໄສຢູ່ວຽງຈັນ. ອັນດັບທີ 4 ແມ່ນນາງເນາະ ເຊິ່ງຜູ້ຕິດຕາມຂອງເພິ່ນມີຢູ່ 155,665 ຄົນ ເຊິ່ງອາໄສຢູ່ສະຫວັນນະເຂດ ຢູ່ເຊໂນນີ້ເອງ. ເຂົ້າອັນດັບທີ 3 ອັນດັບທີ 3 ເນາະ ແມ່ນເຟສບຸກຂອງແກ້ວຕາ ເຊິ່ງຜູ້ຕິດຕາມຂອງເພິ່ນແມ່ນ 336,915 ຄົນ. ເພິ່ນແມ່ນຄົນເມືອງໄກສອນພົມວິຫານເນາະ ແຂວງສະຫວັນນະເຂດ. ວຽກຂອງເພິ່ນເນາະ ກໍແມ່ນຮັບຖ່າຍງານໂຄສະນາ ເຫັນໄດ້ຈາກຮູບໜ້າຮັກຂອງເພິ່ນເນາະ ໃນແຕ່ລະຮູບ. ໂອເຄເນາະ ກ້າວໄປສູ່ອັນດັບທີ 2 ກັນເລີຍ. ອັນດັບທີ 2 ເນາະ ໄດ້ແກ່ເຟສບຸກຂອງຫຼ້ານ້ອຍພອນໃຈນັ້ນເອງ ເຊິ່ງມີຜູ້ຕິດຕາມຢູ່ 393,513 ຄົນເນາະ. ເພິ່ນອາໄສຢູ່ທີ່ເຊໂນເນາະ ສະຫວັນນະເຂດນັ້ນເອງ. ເຊິ່ງເພິ່ນກໍແມ່ນຄົນດັງຫຼາຍເນາະ ຢູ່ໃນໂລກໂຊຊຽວເນາະ ຖືວ່າເປັນເນັດໄອດອລຄົນໜຶ່ງຂອງລາວຂອງພວກເຮົາ. ແລະ ອັນດັບທີ 1 ຂອງພວກເຮົານັ້ນຄື ສາວນູນີເນາະ ເຊິ່ງມີຜູ້ຕິດຕາມຢູ່ 516,943 ຄົນເນາະ. ເພິ່ນອາໄສຢູ່ນະຄອນຫຼວງວຽງຈັນ ແລະ ເປັນເນັດໄອດອລທີ່ຫຼາຍໆຄົນກະຮູ້ຈັກກັນດີເນາະ. ຈະເນາະ ແລະກະມີແຟນໜຸ່ມທີ່ຫຼໍ່ເຫຼົາເອົາການ. ຈະວ່າສຸດທ້າຍນີ້ກໍຂໍຂອບໃຈເນາະ ຜູ້ທີ່ໃຫ້ກຽດເບິ່ງຄລິບຂອງເຮົາແຕ່ຕົ້ນຈົນຈົບ. ຖ້າສົມມຸດວ່າການຫາຂໍ້ມູນຂອງເຮົາຍັງບໍ່ຄົບຖ້ວນເນາະ ຫຼືວ່າມີໃຜທີ່ຫຼາຍກວ່ານີ້ເນາະ ກະລຸນາເນາະ ອິນບັອກ ຫຼືວ່າຄອມເມັນກັນເຂົ້າມາ ດຽວເຮົາຈັດອັນດັບໃຫ້ຄືນອີກບາດໜຶ່ງ. ຂໍຂອບໃຈເນາະ ທີ່ໃຫ້ກຽດຮັບຟັງຄລິບຈາກທີມງານຍິ້ມລາວຂອງພວກເຮົາ. ຢ່າລືມກົດໄລ ກົດແຊ ຊັບສະໄຄຣບ໌ ລຽບຮ້ອຍນີ້ເດີ. ຂອບໃຈໃນການຮັບຊົມວິດີໂອຂອງພວກເຮົາ. ຢ່າລືມທາງເຟສບຸກເນາະ ແມ່ນກົດໄລໃຫ້ພວກເຮົາແດ່ເດີ ແລະ ຢ່າລືມກົດແຊນຳ. ສ່ວນຊ່ອງທາງຢູທູບແຊນແນວ ກົດຊັບສະໄຄຣບ໌ ພ້ອມກັບກົດກະດິ່ງ ເພື່ອຕິດຕາມຄລິບຂອງພວກເຮົາ. ທີມງານຍິ້ມລາວຂອງພວກເຮົາແມ່ນຂໍຂອບໃຈ ແລະ ຖ້າການສະໜັບສະໜູນຈາກພວກທ່ານຢູ່.